ະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນສຸກ ວັນທີ 26 ມິຖຸນາ 2026. ຮັບໜ້າທີ່ໃນການນຳສະເໜີຂ່າວເຊົ້າໃນມື້ນີ້ໂດຍໂຄສົກ ພັນງາ ສຸລິພົງ ພ້ອມໂດຍໂຄສົກ ເອກະສັນ ທິບປະຈັກ. ສະບາຍດີ. ເຈົ້າ ສະບາຍດີຕອນເຊົ້າ. ມື້ນີ້ເປັນມື້ທ້າຍອາທິດ ເຈົ້າ ເປັນມື້ວັນສຸກແລ້ວ, ກໍເຊື່ອແນ່ວ່າຫຼາຍໆທ່ານກໍອາດຈະກຳລັງວາງແຜນໃນການຈັດກິດຈະກຳຕ່າງໆ, ບໍ່ວ່າຈະເປັນກິດຈະກຳພາຍໃນຄອບຄົວ ເຈົ້າ ແລະ ໄລຍະນີ້ບັນດາລູກໆຫຼານໆເຮົານີ້ກໍເລີ່ມພັກຮຽນແລ້ວ. ສະນັ້ນການພັກຮຽນນີ້ກໍຈະຕ້ອງໃຊ້ເວລາວ່າງໃຫ້ເກີດປະໂຫຍດສູງສຸດ ເຈົ້າ ເພື່ອເປັນການເຮັດໃຫ້ບັນດາລູກຫຼານເຮົານີ້ຫ່າງໄກຈາກໂທລະສັບ, ເພາະສ່ວນໃຫຍ່ແລ້ວຈະຕິດໂທລະສັບເປັນສ່ວນໃຫຍ່ເດ້. ໂອ້ ຫຼາຍປະເທດດຽວນີ້ເພິ່ນເລີ່ມມີມາດຕະການໂຕນີ້ໄດ໋. ອາຍຸຈັກປີຈັກປີບໍ່ຢາກໃຫ້ຫຼິ້ນໂທລະສັບຫັ້ນນະ. ເຈົ້າ ເພາະວ່າດ້ານລົບມັນຫຼາຍກວ່າດ້ານບວກ. ເຈົ້າ ໂຕນີ້ພວກເຮົາພໍ່ແມ່ຜູ້ປົກຄອງກໍຕ້ອງໄດ້ມີສະຕິ ຕິດຕາມລູກຫຼານເຮົາຕື່ມ. ເຈົ້າ ສຳຄັນແລະແມ່ນພະຍາຍາມສ້າງໃຫ້ມີກິດຈະກຳ, ບໍ່ວ່າຈະເປັນການຮຽນເພີ່ມ ຫຼືວ່າການຈັດກິດຈະກຳເພີ່ມ. ການຮຽນເພີ່ມນີ້ມັນກໍມີຫຼາຍຢ່າງ, ບໍ່ວ່າຈະເປັນຮຽນໃນບົດຮຽນ ຫຼືວ່າຮຽນແບບການສ້າງກິດຈະກຳຕ່າງໆເນາະ. ເຈົ້າ ເຊັ່ນວ່າການຫຼິ້ນກິລາບໍ, ບາງບ່ອນນີ້ກໍເລືອກທີ່ຈະໃຫ້ລູກໄປຮຽນຄະນິດຄິດໄວຊີ້ກໍດີເດ້. ເຈົ້າ ຮຽນພາສາຕ່າງປະເທດ. ແມ່ນ ກິດຈະກຳທ້າຍອາທິດເຄີຍພັນງາວ່າແລ້ວ ມັນມີຫຼາຍຢ່າງ. ເຈົ້າ ຄືຄົນເຮົາເຈົ້າຂ້ອຍຜູ້ທີ່ມີອາຍຸໄດ້ອາດຈະໄປຮົ້ວໄປສວນຊີ້ນະເນາະ, ຈັດກິດຈະກຳຮ່ວມກັບຄອບຄົວ. ເຈົ້າ ເຕົ້າໂຮມຄວາມສາມັກຄີກັນ. ເປັນການດີທີ່ສຸດເລີຍໂຕນີ້ເນາະ. ເຈົ້າ ເອົາ ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ໂດຍສະເພາະໂຮງໝໍມິດຕະພາບ, ໂຮງໝໍ 150 ຕຽງ. ມື້ນີ້ຂ່າວເພິ່ນໄດ້ມີການສະຫຼຸບ 6 ເດືອນຕົ້ນປີນີ້. ຄືເພິ່ນກໍໃຫ້ການບໍລິການນີ້ຖືວ່າຕົວເລກຖືວ່າສູງໄດ໋, ໂດຍສະເພາະມີກໍລະນີໜຶ່ງຄືວ່າການຜ່າຕັດສຸກເສີນ. ໂອ້ ເຄສທີ່ມັນຮີບດ່ວນສຸກເສີນ ເພິ່ນບັນລຸໄດ້ເຖິງ 200 ກວ່າກໍລະນີ. ໂອ້ ປະຕິບັດຕາມຄຳຂວັນ ຄືເວົ້າແລ້ວວ່າ ໜຶ່ງດີຫ້າພໍໃຈ. ຖືກຕ້ອງເຈົ້າ. ແລະ ນອກຈາກນັ້ນຍັງມີຂ່າວກ່ຽວກັບການປະກາດສ້າງຕັ້ງຕາແສງ. ອັນນີ້ປະກາດເປີດການສ້າງຕັ້ງຕາແສງຢ່າງເປັນທາງການ. ອັນນີ້ໄວ້ໃໝ່ໆໝາດໆແມ່ນແຫຼະ ວັນທີ 24 25 ມິຖຸນາທີ່ຜ່ານມານີ້ ໄດ້ມີການປະກາດການສ້າງຕັ້ງຕາແສງໃໝ່ ກໍຄືຕາແສງສີໄຄ ແລ້ວກໍຕາແສງໜອງໜ້ຽວ. ເຈົ້າ ຈາກທີ່ຕາແສງຊ້າງມີໄຊຢູ່ໄຊທານີເນາະ. ເຈົ້າ ກໍໄດ້ມີຕາແສງອື່ນຄ່ອຍໆປະກາດຂຶ້ນມາ. ເຈົ້າ ເຈົ້າ ເອົາ ພວກເຮົາມາເລີ່ມທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດກ່າວໃນພິທີເປີດກອງປະຊຸມຄະນະກຳມະການຂັ້ນລັດຖະມົນຕີ ດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນໃນຂົງເຂດອະນຸພາກພື້ນແມ່ນ້ຳຂອງຄັ້ງທີ 14 ເປັນເວທີປຶກສາຫາລືທີ່ມີລັກສະນະຍຸດທະສາດໃນການຮ່ວມມືເພື່ອແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນໃນອະນຸພາກພື້ນແມ່ນ້ຳຂອງ. ກອງປະຊຸມຄະນະກຳມະການຂັ້ນລັດຖະມົນຕີດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນໃນຂົງເຂດອະນຸພາກພື້ນແມ່ນ້ຳຂອງຄັ້ງທີ 14 ຝ່າຍລາວນຳໂດຍທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຄະນະຜູ້ແທນຈາກບັນດາປະເທດສະມາຊິກອາຊຽນໃນຂົງເຂດອະນຸພາກພື້ນແມ່ນ້ຳຂອງ, ຮອງເລຂາທິການໃຫຍ່ອາຊຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບຄະນະຜູ້ແທນຈາກບັນດາປະເທດສະມາຊິກອາຊຽນໃນຂົງເຂດອະນຸພາກພື້ນແມ່ນ້ຳຂອງ ທີ່ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີກ່ຽວກັບມົນລະພິດໝອກຄວັນຂ້າມຜ່ານຊາຍແດນໃນຂົງເຂດອະນຸພາກພື້ນແມ່ນ້ຳຂອງຄັ້ງທີ 14 ທີ່ນະຄອນຫຼວງວຽງຈັນ. ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບ ແລະ ເປັນປະທານກອງປະຊຸມໃນຄັ້ງນີ້. ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນເປັນຢ່າງຍິ່ງ, ເປັນເວທີປຶກສາຫາລືທີ່ມີລັກສະນະຍຸດທະສາດໃນການຮ່ວມມືເພື່ອແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນໃນອະນຸພາກພື້ນແມ່ນ້ຳຂອງ, ເຊິ່ງເປັນການຢັ້ງຢືນຄຳໝັ້ນສັນຍາ ແລະ ເປັນເອກະພາບຮ່ວມກັນລະຫວ່າງບັນດາປະເທດສະມາຊິກ ໃນການປ້ອງກັນ, ຄວບຄຸມ ແລະ ຫຼຸດຜ່ອນມົນລະພິດໝອກຄວັນຢ່າງມີປະສິດທິຜົນ ແລະ ຍັງເປັນໂອກາດອັນດີໄດ້ທົບທວນຄືນໝາກຜົນຂອງການຈັດຕັ້ງປະຕິບັດແຜນງານໃນໄລຍະທີ່ຜ່ານມາ, ພ້ອມທັງແລກປ່ຽນບົດຮຽນ, ເຕັກໂນໂລຊີ ແລະ ຂໍ້ມູນຂ່າວສານ ເພື່ອປັບປຸງກົນໄກຕ່າງໆທີ່ມີຢູ່ພາຍໃຕ້ຂອບການຮ່ວມມືໃນຂົງເຂດອະນຸພາກພື້ນແມ່ນ້ຳຂອງໃຫ້ມີປະສິດທິພາບຍິ່ງຂຶ້ນ, ແທດເຖິງຕົວຈິງ ແລະ ສອດຄ່ອງກັບສະພາບຈຸດພິເສດຂອງແຕ່ລະປະເທດ. ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກ່າວຕື່ມວ່າ, ໃນຂົງເຂດອະນຸພາກພື້ນແມ່ນ້ຳຂອງ, ພວກເຮົາໄດ້ຮ່ວມກັນແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ, ໂດຍຈັດຕັ້ງຜັນຂະຫຍາຍຂອບການຮ່ວມມືອາຊຽນໃຫ້ສອດຄ່ອງກັບສະພາບຕົວຈິງຂອງແຕ່ລະປະເທດ, ເຊິ່ງໄດ້ສ້າງແຜນດຳເນີນງານຊຽງລາຍ 2017 ໃນການແກ້ໄຂບັນຫາໄຟໄໝ້ລາມປ່າ ແລະ ໝອກຄວັນຂ້າມຜ່ານຊາຍແດນ, ໂດຍເນັ້ນໃສ່ການຕິດຕາມ, ແລກປ່ຽນຂໍ້ມູນຂ່າວສານ, ການແຈ້ງເຕືອນ ແລະ ການສ້າງຄວາມເຂັ້ມແຂງເຊິ່ງກັນແລະກັນ. ນອກຈາກນີ້, ພວກເຮົາຍັງມີການຮ່ວມມື ສະເພາະເຂດທີ່ມີຊາຍແດນຕິດຈອດ ແລະ ມີບັນຫາໄຟໄໝ້ລາມປ່າ ແລະ ມົນລະພິດໝອກຄວັນ ເຊັ່ນ ການຮ່ວມມືສາມຝ່າຍລະຫວ່າງມຽນມາ, ລາວ ແລະ ໄທ, ເຊິ່ງໄລຍະທີ່ຜ່ານມາ ການນຳຂັ້ນສູງໄດ້ເຫັນດີເປັນເອກະພາບໃນການກຳນົດແນວທາງເພື່ອແກ້ໄຂບັນຫາຮ່ວມກັນ ແລະ ໄດ້ມີການຮັບຮອງຍຸດທະສາດທ້ອງຟ້າສົດໃສປີ 2030 ເພື່ອຮັບມືກັບບັນຫາໝອກຄວັນຂ້າມຜ່ານຊາຍແດນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ຄຳໝັ້ນສັນຍາວ່າຈະສືບຕໍ່ໃຫ້ການຮ່ວມມືກັບບັນດາປະເທດສະມາຊິກອາຊຽນ ແລະ ປະຊາຄົມໂລກ ເພື່ອຫັນເອົາບັນດາວິໄສທັດ ແລະ ເປົ້າໝາຍຍຸດທະສາດໄປສູ່ການຈັດຕັ້ງປະຕິບັດຕົວຈິງ ເພື່ອຮັບປະກັນໃຫ້ອະນຸພາກພື້ນແມ່ນ້ຳຂອງຂອງພວກເຮົາມີສະພາບອາກາດທີ່ສະອາດສົດໃສຫຼາຍຂຶ້ນກວ່າປັດຈຸບັນ, ນຳໄປສູ່ການປັບປຸງຄຸນນະພາບຊີວິດການເປັນຢູ່ຂອງປະຊາຊົນຢ່າງແທ້ຈິງ. ກອງປະຊຸມຄະນະກຳມະການຂັ້ນລັດຖະມົນຕີດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນໃນຂົງເຂດອະນຸພາກພື້ນແມ່ນ້ຳຂອງຄັ້ງທີ 14 ເຊິ່ງໄດ້ມີການທົບທວນຄືນເຖິງການຈັດຕັ້ງປະຕິບັດແຜນດຳເນີນງານຊຽງລາຍສະບັບປີ 2017 ປຶກສາຫາລືຂອບການຮ່ວມມືກ່ຽວກັບການຄວບຄຸມໄຟໄໝ້ລາມປ່າ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ ລະຫວ່າງບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ຮ່ວມກັບບັນດາຄູ່ຮ່ວມພັດທະນາ. ກອງປະຊຸມຄະນະກຳມະການຂັ້ນລັດຖະມົນຕີດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນໃນຂົງເຂດອະນຸພາກພື້ນແມ່ນ້ຳຂອງຄັ້ງທີ 14 ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະຜູ້ແທນຈາກບັນດາປະເທດສະມາຊິກອາຊຽນໃນຂົງເຂດອະນຸພາກພື້ນແມ່ນ້ຳຂອງ, ທ່ານຮອງເລຂາທິການໃຫຍ່ອາຊຽນ, ບັນດາທູດຕານຸທູດ, ຜູ້ຕາງໜ້າຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ ຕາງໜ້າຈາກນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ມີການລາຍງານ, ປຶກສາຫາລື ແລະ ພິຈາລະນາບັນຫາຕ່າງໆ, ໂດຍສະເພາະກໍແມ່ນທົບທວນຄືນການຈັດຕັ້ງປະຕິບັດແຜນດຳເນີນງານຊຽງລາຍສະບັບປີ 2017, ປຶກສາຫາລືຂອບການຮ່ວມມືກ່ຽວກັບການຄວບຄຸມໄຟໄໝ້ລາມປ່າ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ ລະຫວ່າງບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ຮ່ວມກັບບັນດາຄູ່ຮ່ວມພັດທະນາ, ຄົ້ນຄວ້າ, ພິຈາລະນາ ແລະ ເປັນເອກະພາບຮ່ວມກັນຕໍ່ກັບບັນດາຫົວຂໍ້ ແລະ ເອກະສານຕ່າງໆ ທີ່ຈະນຳໄປປຶກສາຫາລືໃນກອງປະຊຸມລັດພາຄີຕໍ່ສັນຍາອາຊຽນວ່າດ້ວຍມົນລະພິດໝອກຄວັນຂ້າມຜ່ານຊາຍແດນ ແລະ ວຽກງານອື່ນໆທີ່ກ່ຽວຂ້ອງ. ໃນໂອກາດດັ່ງກ່າວນີ້, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ກ່າວວ່າ ຄະນະກຳມະການຂັ້ນລັດຖະມົນຕີດ້ານມົນລະພິດໝອກຄວັນຂ້າມຜ່ານຊາຍແດນໃນຂົງເຂດອະນຸພາກພື້ນແມ່ນ້ຳຂອງ ໄດ້ສ້າງຕັ້ງຂຶ້ນພາຍໃຕ້ສັນຍາອາຊຽນວ່າດ້ວຍມົນລະພິດໝອກຄວັນຂ້າມຜ່ານຊາຍແດນໃນປີ 2002 ໂດຍມີຫ້າປະເທດສະມາຊິກອາຊຽນເຂົ້າຮ່ວມໃນຄະນະກຳມະການດັ່ງກ່າວນີ້ ກໍຄື ລາຊະອານາຈັກກຳປູເຈຍ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫະພາບມຽນມາ, ລາຊະອານາຈັກໄທ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ຈຸດປະສົງຫຼັກຂອງການສ້າງຕັ້ງຄະນະກຳມະການດັ່ງກ່າວນີ້ ກໍແມ່ນເພື່ອເປັນການກຳນົດແນວທາງນະໂຍບາຍໃຫ້ແກ່ການແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນໃນຂົງເຂດອະນຸພາກພື້ນແມ່ນ້ຳຂອງ ແຕ່ປີ 2023 ເຖິງ 2030, ແຜນດຳເນີນງານຊຽງລາຍສະບັບປີ 2017 ແລະ ຍຸດທະສາດຄຸ້ມຄອງດິນຖ່ານຕົມອາຊຽນ ແຕ່ປີ 2023 ເຖິງ 2030 ເພື່ອບັນລຸບັນດາຄາດໝາຍສູ້ຊົນທີ່ກຳນົດເອົາໄວ້ນັ້ນ. ໃນຍຸດທະສາດ ແລະ ແຜນດຳເນີນງານດັ່ງກ່າວ, ປະເທດສະມາຊິກໃນຂົງເຂດອະນຸພາກພື້ນແມ່ນ້ຳຂອງໄດ້ສຸມໃສ່ໃນຂົງເຂດວຽກງານບຸລິມະສິດ ດັ່ງນີ້ ກໍຄືຮ່ວມກັນກຳນົດເປົ້າໝາຍ ແລະ ຕົວຊີ້ວັດ ເພື່ອຫຼຸດຜ່ອນຈຸດຄວາມຮ້ອນ, ແລກປ່ຽນຂໍ້ມູນຂ່າວສານ ແລະ ເຕັກໂນໂລຊີກ່ຽວກັບການຕິດຕາມຈຸດຄວາມຮ້ອນ ແລະ ບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນ, ສ້າງຄວາມເຂັ້ມແຂງກ່ຽວກັບລະບົບຕິດຕາມ ແລະ ແຈ້ງເຕືອນການເກີດຈຸດຄວາມຮ້ອນ ແລະ ມົນລະພິດໝອກຄວັນຂ້າມຜ່ານຊາຍແດນ, ຊຸກຍູ້ ແລະ ສົ່ງເສີມສູ່ການຫັນປ່ຽນອາຊີບກະສິກຳແບບຈູດເຜົາ ເພື່ອເປັນການຫຼຸດຜ່ອນການກຳເນີດມົນລະພິດ, ຄຸ້ມຄອງປ່າໄມ້, ຄຸ້ມຄອງໄຟປ່າ ແລະ ຄວບຄຸມການຈູດໃນພື້ນທີ່ກະສິກຳຢູ່ບັນດາພື້ນທີ່ທີ່ມີຊາຍແດນຮ່ວມກັນ, ຫັນໄປສູ່ການຄຸ້ມຄອງທີ່ດິນ ແລະ ປ່າໄມ້ແບບຍືນຍົງ, ສ້າງເຄືອຂ່າຍການຕິດຕາມກວດກາຄຸນນະພາບອາກາດໃຫ້ມີປະສິດທິພາບຮ່ວມກັນ. ປັດຈຸບັນນີ້ ລາວພວມຈັດຕັ້ງປະຕິບັດໂຄງການເພື່ອແກ້ໄຂບັນຫາມົນລະພິດໝອກຄວັນຂ້າມຜ່ານຊາຍແດນຮ່ວມກັນ, ໂດຍໄດ້ຮັບການສະໜັບສະໜູນຈາກບັນດາຄູ່ຮ່ວມພັດທະນາ ເປັນຕົ້ນກໍແມ່ນໂຄງການກ່ຽວກັບການຄຸ້ມຄອງໄຟປ່າ ແລະ ດິນຖ່ານຕົມ, ໂຄ ຄງການສົ່ງເສີມການຈັດຕັ້ງປະຕິບັດການລົງທຶນໃນການຄຸ້ມຄອງທີ່ດິນທີ່ປາສະຈາກໝອກຄວັນ ແລະ ໂຄງການອື່ນໆ ທີ່ສຳເລັດການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ. ພາຍໃຕ້ການຈັດຕັ້ງປະຕິບັດຂອບການຮ່ວມມືຄືດັ່ງກ່າວນີ້ ໃນໄລຍະທີ່ຜ່ານມາກໍໄດ້ສຳເລັດໃນຫຼາຍດ້ານ, ເຊິ່ງຜົນສຳເລັດອັນທີ່ພົ້ນເດັ່ນກໍແມ່ນສາມາດບັນລຸເປົ້າໝາຍໃນການຫຼຸດຜ່ອນຈຳນວນຈຸດຄວາມຮ້ອນ ຮອດປີ 2025 ສາມາດຫຼຸດຈຸດຄວາມຮ້ອນໄດ້ປະມານ 87% ເມື່ອທຽບໃສ່ຄາດໝາຍສູ້ຊົນຕາມທີ່ໄດ້ກຳນົດເອົາໄວ້ໃນແຜນດຳເນີນງານຊຽງລາຍ. ອາຊຽນ ແລະ ສາທາລະນະລັດປະຊາຊົນຈີນ ໄດ້ຢືນຢັນຄືນອີກຄັ້ງໜຶ່ງເຖິງຄຳໝັ້ນສັນຍາຮ່ວມກັນໃນການຮັດແໜ້ນການຮ່ວມມືທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ການຊຸກຍູ້ການຄົ້ນຄວ້າຮ່ວມກັນ, ການສົ່ງເສີມການແລກປ່ຽນ ແລະ ການເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ຍົກລະດັບການຖ່າຍທອດເຕັກໂນໂລຊີລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ກອງປະຊຸມຄະນະກຳມະການຮ່ວມມືວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ອາຊຽນ ແລະ ສາທາລະນະລັດປະຊາຊົນຈີນ ຄັ້ງທີ 13 ຈັດຂຶ້ນໃນມື້ວັນທີ 24 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ລິນຊິນ ຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ແຫ່ງສາທາລະນະລັດປະຊາຊົນຈີນ. ນອກຈາກນີ້ກໍຍັງມີຜູ້ແທນຈາກບັນດາປະເທດສະມາຊິກອາຊຽນ ຕະຫຼອດຮອດຄູ່ຮ່ວມງານຈາກທາງກອງເລຂາອາຊຽນເຂົ້າຮ່ວມ. ທ່ານ ກິ່ງມະໂນ ພົມມະຫາໄຊ ໄດ້ຕາງໜ້າໃຫ້ແກ່ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືກະຊວງສຶກສາທິການ ແລະ ກິລາ ສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມຄະນະກຳມະການຮ່ວມມືວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ອາຊຽນ ສາທາລະນະລັດປະຊາຊົນຈີນ ຄັ້ງທີ 13. ເຊິ່ງໃນປີນີ້ ໃນນາມທີ່ເປັນປະທານກອງປະຊຸມລັດຖະມົນຕີອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກຳນົດເອົາຫົວຂໍ້ ການຊຸກຍູ້ແຜນປະຕິບັດງານອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ເຊິ່ງຫົວຂໍ້ດັ່ງກ່າວນີ້ແມ່ນໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຮ່ວມກັນຂອງພວກເຮົາ ໃນການເລັ່ງລັດໃນການພັດທະນາທີ່ຂັບເຄື່ອນທາງດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເພີ່ມທະວີຄວາມເຂັ້ມແຂງຂອງພາກພື້ນ ແລະ ຮັບປະກັນໃຫ້ອາຊຽນຍັງຄົງມີຄວາມສາມາດໃນການແຂ່ງຂັນໃນຍຸກສະໄໝແຫ່ງການຫັນປ່ຽນທາງດ້ານເຕັກໂນໂລຊີຢ່າງວ່ອງໄວ. ສາທາລະນະລັດປະຊາຊົນຈີນໄດ້ເປັນຄູ່ຮ່ວມມືທີ່ເຂັ້ມແຂງ ແລະ ເຊື່ອໝັ້ນໄດ້ສະເໝີມາຂອງອາຊຽນ, ໂດຍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄົ້ນຄວ້າຮ່ວມກັນ, ການແລກປ່ຽນ ແລະ ການເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ການຖ່າຍທອດເຕັກໂນໂລຊີ ແລະ ການຮ່ວມມືທີ່ຂັບເຄື່ອນດ້ວຍນະວັດຕະກຳ. ໃນຂະນະທີ່ພວກເຮົາກຳລັງກ້າວໄປສູ່ການຈັດຕັ້ງປະຕິບັດແຜນປະຕິບັດງານ APA STI ໃນສົກປີ 2026-2035 ກອງປະຊຸມໃນຄັ້ງນີ້ຈຶ່ງໄດ້ຖືເປັນໂອກາດທີ່ສຳຄັນໃນການທົບທວນຄືນເຖິງຄວາມຄືບໜ້າຂົງເຂດ ໃນການກຳນົດເອົາຂົງເຂດການຮ່ວມມືໃໝ່ໆ ແລະ ຮັດແໜ້ນຄຳໝັ້ນສັນຍາຮ່ວມກັນ ເພື່ອສ້າງລະບົບນິເວດວິທະຍາ, ເຕັກໂນໂລຊີ ແລະ ນະວັດຕະກຳທີ່ຍັງມີຄວາມຄ່ອງຕົວ ແລະ ພ້ອມຮັບມືກັບອະນາຄົດ. ຜ່ານການປຶກສາຫາລື ແລະ ແລກປ່ຽນຄຳຄິດເຫັນຮ່ວມກັນໃນຫົວຂໍ້ທີ່ສຳຄັນຕ່າງໆ ຢ່າງຈິງຈັງ ແລະ ສ້າງສັນ, ຜ່ານການປຶກສາຫາລືກັນກໍໄດ້ມີການຢືນຢັນຄືນອີກຄັ້ງໜຶ່ງເຖິງຄຳໝັ້ນສັນຍາຮ່ວມກັນໃນການຮັດແໜ້ນການຮ່ວມມືທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ການຊຸກຍູ້ການຄົ້ນຄວ້າຮ່ວມກັນ, ການສົ່ງເສີມການແລກປ່ຽນ ແລະ ການເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ການຍົກຍ້າຍການຖ່າຍທອດເຕັກໂນໂລຊີລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ຄວາມພະຍາຍາມເຫຼົ່ານີ້ຈະມີບົດບາດສຳຄັນໃນການສະໜັບສະໜູນການຈັດຕັ້ງປະຕິບັດແຜນປະຕິບັດງານ APA STI ໃນສົກປີ 2026 ເຖິງ 2035 ໃນການຂັບເຄື່ອນການເຕີບໂຕທີ່ນຳພາດ້ວຍນະວັດຕະກຳໃນທົ່ວພາກພື້ນຂອງລາວເຮົາ. ສາທາລະນະລັດປະຊາທິປະໄຕປະຊາຊົນລາວ ຫວັງຢ່າງຍິ່ງວ່າຈະໄດ້ສືບຕໍ່ໃນການຮ່ວມມືກັບທຸກໆທ່ານ ໃນການເຮັດວຽກຮ່ວມກັນເພື່ອສ້າງອາຊຽນໃຫ້ມີຄວາມເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ ໂດຍຜ່ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ. ພ້ອມກັນນີ້ ສາທາລະນະລັດເກົາຫຼີກໍໄດ້ມີການປຶກສາຫາລືກ່ຽວກັບແຜນງານການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສາທາລະນະລັດເກົາຫຼີ ປີ 2025 ຫາ 2027 ເພື່ອແນໃສ່ຮັດແໜ້ນການຮ່ວມມືສອງຝ່າຍໃຫ້ແໜ້ນແຟ້ນ, ຊັດເຈນ ແລະ ມີປະສິດທິພາບສູງຂຶ້ນ. ກອງປະຊຸມຄະນະກຳມະການຮ່ວມມືວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສາທາລະນະລັດເກົາຫຼີ ຄັ້ງທີ 7 ຈັດຂຶ້ນວັນທີ 24 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຮ່ວມຂອງທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 89 ຫຼື ຄອສຕີ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານນາງ ຊອງ ຮີຢອມ ຮອງຫົວໜ້າພະແນກຮ່ວມມືຫຼາຍຝ່າຍ ກົມຮ່ວມມືສາກົນ ກະຊວງວິທະຍາສາດ, ເຕັກໂນໂລຊີ, ຂໍ້ມູນຂ່າວສານ ແລະ ການສື່ສານ ປະເທດສາທາລະນະລັດເກົາຫຼີ. ນອກຈາກນີ້ຍັງມີເຈົ້າໜ້າທີ່ອາວຸໂສ ຄອສຕີ ອາຊຽນ ແລະ ຄະນະຜູ້ແທນຈາກສາທາລະນະລັດເກົາຫຼີເຂົ້າຮ່ວມຢ່າງພ້ອມພຽງ. ຄືໃນກອງປະຊຸມຄັ້ງນີ້ແມ່ນມີຄວາມສຳຄັນເປັນພິເສດ ເນື່ອງຈາກວ່າປີນີ້ອາຊຽນໄດ້ດຳເນີນພາຍໃຕ້ຄຳຂວັນ ຊຸກຍູ້ແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ມີຄວາມເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ພາຍໃຕ້ຈິດໃຈດັ່ງກ່າວ, ຈຶ່ງເປັນໂອກາດອັນດີທີ່ພວກເຮົາຈະໄດ້ຮັດແໜ້ນການຮ່ວມມືຮ່ວມກັບສາທາລະນະລັດເກົາຫຼີ ເພື່ອຮັບປະກັນວ່າ ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຈະສືບຕໍ່ເປັນກົນໄກຂັບເຄື່ອນຄວາມເຂັ້ມແຂງ ແລະ ການເຕີບໂຕແບບຍືນຍົງໃຫ້ແກ່ພາກພື້ນຂອງພວກເຮົາ, ອາຊຽນ ແລະ ສາທາລະນະລັດເກົາຫຼີ. ໄດ້ສ້າງຕັ້ງສາຍພົວພັນຮ່ວມມືທີ່ແໜ້ນແຟ້ນ ແລະ ມີການເຄື່ອນໄຫວຢ່າງຕັ້ງໜ້າ ບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ຜົນປະໂຫຍດຮ່ວມ ແລະ ຄວາມມຸ່ງໝັ້ນຮ່ວມກັນຕໍ່ກັບການພັດທະນາແບບຍືນຍົງ. ການຍົກລະດັບການພົວພັນຂອງພວກເຮົາຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ ໄດ້ເພີ່ມທະວີກາລະໂອກາດໃນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງມີບົດບາດສຳຄັນຂຶ້ນເລື້ອຍໆ ໃນການຂັບເຄື່ອນການເຕີບໂຕທາງດ້ານເສດຖະກິດ, ຄວາມສາມາດໃນການແຂ່ງຂັນ ແລະ ຄວາມເຂັ້ມແຂງ. ພວກເຮົາຈະໄດ້ຊຸກຍູ້ການຈັດຕັ້ງປະຕິບັດແຜນງານການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ອາຊຽນ ສາທາລະນະລັດເກົາຫຼີ ປີ 2025 ຫາ 2027. ບັນດາບຸລິມະສິດໃນແຜນງານດັ່ງກ່າວ ແມ່ນມີຄວາມສອດຄ່ອງຢ່າງສະໜິດແໜ້ນກັບແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ປີ 2026 ຫາ 2035 ແລະ ແຜນປະຕິບັດງານຄູ່ຮ່ວມຍຸດທະສາດຮອບດ້ານ ອາຊຽນ ສາທາລະນະລັດເກົາຫຼີ ປີ 2026 ຫາ 2030. ພ້ອມດຽວກັນນີ້, ພວກເຮົາຍັງຈະໄດ້ທົບທວນຄືນບັນດາແຜນງານລິເລີ່ມທີ່ພວມຈັດຕັ້ງປະຕິບັດ ແລະ ແຜນງານທີ່ໄດ້ສະເໜີໃໝ່, ເຊິ່ງລວມມີການຮ່ວມມືໃນການຫັນປ່ຽນເປັນດິຈິຕອນ, ປັນຍາປະດິດ, ເຕັກໂນໂລຊີພະລັງງານສະອາດ, ການສ້າງເຄືອຂ່າຍທາງວິທະຍາສາດ ແລະ ການພັດທະນາຂີດຄວາມສາມາດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ. ເຊິ່ງແຜນງານລິເລີ່ມເຫຼົ່ານີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອແກ້ໄຂສິ່ງທ້າທາຍຕ່າງໆໃນພາກພື້ນ ແລະ ສົ່ງເສີມການເຕີບໂຕແບບຍືນຍົງ ແລະ ທຸກພາກສ່ວນມີສ່ວນຮ່ວມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ຮັບຜິດຊອບວຽກງານຖະແຫຼງຂ່າວຄັ້ງທີ 23 ເຊິ່ງຈັດຂຶ້ນໃນລະຫວ່າງວັນທີ 24 ແລະ ວັນທີ 25 ມິຖຸນາ 2026 ນີ້ ທີ່ນະຄອນຫຼວງບັນໄດສະລີເບກາວັນ ຂອງປະເທດບຣູໄນດາລຸສາລາມ. ຄະນະຜູ້ແທນລາວເຮົາ ນຳໂດຍທ່ານນາງ ມາໄລວຽງ ວົງຈັນດີ ຮອງຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ທັງເປັນເຈົ້າໜ້າທີ່ອາວຸໂສວຽກງານຖະແຫຼງຂ່າວ. ກອງປະຊຸມຄັ້ງນີ້ໄດ້ມີການເຕົ້າໂຮມເອົາບັນດາຜູ້ບໍລິຫານລະດັບສູງໃນຂະແໜງຖະແຫຼງຂ່າວ ແລະ ສື່ມວນຊົນຈາກ 11 ປະເທດສະມາຊິກອາຊຽນ ເພື່ອຮ່ວມກັນກຳນົດທິດທາງການຫັນປ່ຽນໄປສູ່ດິຈິຕອນ, ສົ່ງເສີມການຮູ້ເທົ່າທັນສື່, ການສ້າງຄວາມປອດໄພທາງອອນລາຍ. ກອງປະຊຸມໄດ້ຮັບຮອງເອົາແຜນປະຕິບັດງານອາຊຽນວ່າດ້ວຍວຽກງານສື່ມວນຊົນ ແລະ ຂໍ້ມູນຂ່າວສານສະບັບໃໝ່ ສົກ 2026-2035 ເພື່ອກຽມຄວາມພ້ອມໃຫ້ແກ່ອາຊຽນກ້າວສູ່ຍຸກດິຈິຕອນທີ່ປອດໄພ ແລະ ສ້າງສັນ. ແຜນງານດັ່ງກ່າວນີ້ແມ່ນຂັບເຄື່ອນດ້ວຍຫ້າເປົ້າໝາຍຍຸດທະສາດ ກໍຄືເປົ້າໝາຍການເຂົ້າເຖິງຂໍ້ມູນຂ່າວສານສຳລັບທຸກຄົນ, ສຳລັບທຸກກຸ່ມຄົນໃນສັງຄົມ, ສົ່ງເສີມການນຳໃຊ້ປະໂຫຍດຈາກອາຊຽນເຂົ້າໃນຊີວິດປະຈຳວັນໃຫ້ຫຼາຍຂຶ້ນ, ສົ່ງເສີມການນຳໃຊ້ສື່ຢ່າງມີຄວາມຮັບຜິດຊອບ, ພັດທະນາຊັບພະຍາກອນມະນຸດໃຫ້ມີຄວາມເຂັ້ມແຂງໃນວຽກງານການສື່ສານອາຊຽນ ແລະ ການສົ່ງເສີມການນຳໃຊ້ເຕັກໂນໂລຊີດິຈິຕອນ ແລະ ປັນຍາປະດິດ AI ຢ່າງມີຄວາມຮັບຜິດຊອບ. ນອກຈາກນັ້ນ, ກອງປະຊຸມກໍຍັງໄດ້ສຸມໃສ່ການຮ່ວມມືກັນກັບບັນດາປະເທດຄູ່ຮ່ວມ ບັນດາປະເທດຄູ່ເຈລະຈາຂອງອາຊຽນ ເປັນຕົ້ນກໍແມ່ນຈີນ, ອິນເດຍ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ຣັດເຊຍ, ນິວຊີແລນ, ນໍເວ ແລະ ຂອບເຂດການຮ່ວມມືອາຊຽນບວກສາມ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນຮັບຜິດຊອບວຽກງານຖະແຫຼງຂ່າວອາຊຽນ ໄດ້ຈັດຂຶ້ນເປັນປະຈຳທຸກໆປີ, ໂດຍເປັນກົນໄກລະດັບຜູ້ບໍລິຫານ ປະຕິບັດໜ້າທີ່ກຳນົດທິດທາງ ແລະ ແຜນປະຕິບັດ ສຳລັບວຽກງານສື່ມວນຊົນ, ຖະແຫຼງຂ່າວ ແລະ ຂໍ້ມູນຂ່າວສານໃນພາກພື້ນໃຫ້ສອດຄ່ອງກັບວິໄສທັດຮ່ວມກັນຂອງລັດຖະມົນຕີກະຊວງຖະແຫຼງຂ່າວ ແລະ ຂໍ້ມູນຂ່າວສານອາຊຽນ. ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນຮັບຜິດຊອບວຽກງານຖະແຫຼງຂ່າວຄັ້ງນີ້ ຖືເປັນຄັ້ງທຳອິດທີ່ຕີມໍເລສເຕໄດ້ເຂົ້າຮ່ວມຢ່າງເປັນທາງການໃນນາມເປັນປະເທດສະມາຊິກອາຊຽນ. ທ່ານຜູ້ຊົມ, ໃນ 6 ເດືອນຕົ້ນປີນີ້ ໂຮງໝໍມິດຕະພາບໄດ້ກວດ ແລະ ປິ່ນປົວຄົນເຈັບໄດ້ຫຼາຍກວ່າ 80,000 ຄົນເນາະ ເຊິ່ງໂດຍເນັ້ນໃສ່ເອົາໃຈໃສ່ປະຕິບັດນະໂຍບາຍ 5 ດີ 1 ພໍໃຈ. ໃນຕອນເຊົ້າວັນທີ 25 ມິຖຸນາ 2026 ນີ້ ທີ່ໂຮງໝໍມິດຕະພາບໄດ້ມີພິທີສະຫຼຸບການຈັດຕັ້ງປະຕິບັດແຜນພັດທະນາໂຮງໝໍປະຈຳ 6 ເດືອນຕົ້ນປີ 2026 ແລະ ຜ່ານທິດທາງແຜນການ 6 ເດືອນທ້າຍປີ 2026 ໂດຍພາຍໃຕ້ການເປັນປະທານຂອງ ດຣ. ສອນໄຊ ລາດສະວົງ ຜູ້ອຳນວຍການໂຮງໝໍມິດຕະພາບ. ໃນພິທີໄດ້ຮັບຟັງການເຄື່ອນໄຫວຂອງໂຮງໝໍມິດຕະພາບໃນ 6 ເດືອນຜ່ານມາ, ເຊິ່ງຄະນະພັກຄະນະນຳໄດ້ນຳພາພະນັກງານປະຕິບັດວິໄສທັດຂອງໂຮງໝໍ ແລະ ໄດ້ພ້ອມກັນປະຕິບັດໜ້າທີ່ການເມືອງພາຍໃຕ້ຄຳຂວັນ 5 ດີ 1 ພໍໃຈ ແລະ ໄດ້ຖືວຽກງານນີ້ເປັນໜ້າທີ່ໃຈກາງໃນການນຳພາຂອງຄະນະພັກຮາກຖານ. ໃນນີ້ ການກວດພະຍາດ, ການບົ່ງມະຕິພະຍາດ, ການປິ່ນປົວຄົນເຈັບຢ່າງເປັນປົກກະຕິ ແລະ ມີໝາກຜົນ. ສະຖິຕິຄົນເຈັບມາຮັບບໍລິການກວດເຂດນອກແມ່ນ 80,000 ກວ່າເທື່ອຄົນ, ໃນນີ້ໂຮງໝໍພາກຂະຫຍາຍ 30,000 ກວ່າເທື່ອຄົນ, ກວດເຂດນອກ VIP ເກືອບ 2,000 ເທື່ອຄົນ, ກວດສຸກເສີນ 20,000 ກວ່າເທື່ອຄົນ, ອຸບັດຕິເຫດທ້ອງຖະໜົນເກືອບ 5,000 ເທື່ອຄົນ, ເຂົ້ານອນໂຮງໝໍ 10,000 ກວ່າເທື່ອຄົນ, ຜ່າຕັດທັງໝົດ 4,000 ກວ່າກໍລະນີ, ໂດຍສະເພາະຜ່າຕັດຮີບດ່ວນ 200 ກວ່າກໍລະນີ. ສຳລັບທິດທາງແຜນການ 6 ເດືອນທ້າຍປີ 2026 ນີ້ ຈະສືບຕໍ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານ, ລັດຖະກອນທຸກຄົນ ສືບຕໍ່ຂະຫຍາຍພັກ, ກໍ່ສ້າງພະນັກງານ, ຄົ້ນຄວ້າ, ສ້າງແຜນປັບປຸງກົນຈັກການຈັດຕັ້ງຂອງບັນດາພະແນກການຕ່າງໆ, ເອົາໃຈໃສ່ວຽກງານກວດກາ ແລະ ປ້ອງກັນຄວາມສະຫງົບ. ສ່ວນແຜນວຽກຈຸດສຸມດ້ານວິຊາການ, ການແກ້ໄຂການລະບາດ ແມ່ນເພີ່ມທະວີເອົາໃຈໃສ່ວຽກງານປ້ອງກັນການລະບາດຂອງພະຍາດໄຂ້ເລືອດອອກ, ພະຍາດຕາມລະດູການ, ສືບຕໍ່ຕິດຕາມການກໍ່ສ້າງປັບປຸງອາຄານ, ສະຖານທີ່, ອຸປະກອນ, ປັບປຸງຄຸນນະພາບການບໍລິການປິ່ນປົວ ແລະ ອື່ນໆ ເພື່ອກຽມຄວາມພ້ອມຮັບໃຊ້ວຽກງານສຳຄັນຕ່າງໆ. ໃນພິທີຍັງໄດ້ມີການປະກາດພະນັກງານຮັບອຸດໜູນບຳນານ ແລະ ປະກາດແຕ່ງຕັ້ງຕຳແໜ່ງບໍລິຫານປະເພດ 3 ຮອງອຳນວຍການ ແລະ ປະເພດ 4 ຮັກສາການຫົວໜ້າພະແນກ, ມອບຫຼຽນກາ ແລະ ໃບຍ້ອງຍໍໃຫ້ແກ່ທີມແພດທີ່ຮັບໃຊ້ກອງປະຊຸມອາຊຽນ ແລະ ສະເຫຼີມສະຫຼອງວັນສາທາລະນະສຸກຄົບຮອບ 61 ປີຕື່ມອີກ. ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້ ຖືວ່າຈະເປັນນິມິດໝາຍທີ່ສຳຄັນໃນການຍົກລະດັບທາງດ້ານຄຸນນະພາບວຽກງານຂອງສື່ມວນຊົນລາວ ໃຫ້ມີຄວາມເປັນມືອາຊີບ, ທັນສະໄໝ, ຮັບໃຊ້ປະໂຫຍດຂອງປະເທດຊາດ ແລະ ປະຊາຊົນ, ພ້ອມທັງສາມາດເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອອກສູ່ສາຍຕາສາກົນໄດ້ດີຍິ່ງຂຶ້ນ. ໃນໂອກາດການກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີໂອກາດສຳພາດທ່ານ ວັນນະສິນ ສິມມະວົງ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວວ່າ, ກອງປະຊຸມຄັ້ງນີ້ຈະສາມາດຍົກລະດັບຄຸນນະພາບວຽກງານສື່ມວນຊົນລາວໃຫ້ດີຍິ່ງຂຶ້ນ, ເນື່ອງຈາກກອງປະຊຸມຈະໄດ້ຄົ້ນຄວ້າ ແລະ ຮ່າງມະຕິໃໝ່ ເພື່ອທົດແທນມະຕິເລກທີ 36/ກມສພ ທີ່ໄດ້ນຳໃຊ້ມາຕັ້ງແຕ່ປີ 1996. ຕະຫຼອດເກືອບ 30 ປີຜ່ານມາ, ສະພາບການດ້ານຂ່າວສານ, ເຕັກໂນໂລຊີ, ສື່ດິຈິຕອນ ແລະ ປັນຍາປະດິດ AI ໄດ້ປ່ຽນແປງຢ່າງໄວວາ. ດັ່ງນັ້ນ, ການມີມະຕິໃໝ່ຈະເປັນຂອບນະໂຍບາຍທີ່ທັນສະໄໝ ເພື່ອຊີ້ນຳວຽກງານສື່ມວນຊົນໃຫ້ສາມາດຮັບມືກັບຄວາມທ້າທາຍໃໝ່ ແລະ ນຳໃຊ້ໂອກາດໃໝ່ໄດ້ຢ່າງມີປະສິດທິຜົນ. ເກືອບ 30 ປີຜ່ານມາ, ມະຕິ 36 ໄດ້ເປັນກອບນະໂຍບາຍສຳຄັນໃນການນຳພາວຽກງານສື່ມວນຊົນ ແລະ ບັນລຸຜົນສຳຄັນຫຼາຍດ້ານ ຄື ຍົກລະດັບການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃຫ້ມີເອກະພາບ. ສື່ມວນຊົນໄດ້ປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນຢ່າງມີປະສິດທິຜົນ. ການເຜີຍແຜ່ນະໂຍບາຍ, ກົດໝາຍ ແລະ ການສ້າງຄວາມເປັນເອກະພາບດ້ານແນວຄິດໄດ້ຮັບການເສີມສ້າງ. ລະບົບສື່ມວນຊົນໄດ້ຂະຫຍາຍຕົວ ທັງວິທະຍຸ, ໂທລະພາບ, ໜັງສືພິມ ແລະ ສື່ອອນລາຍ. ບຸກຄະລາກອນສື່ມວນຊົນໄດ້ຮັບການສ້າງ, ບຳລຸງ ແລະ ຍົກລະດັບວິຊາຊີບຢ່າງຕໍ່ເນື່ອງ. ການໂຄສະນາພາບພົດຂອງລາວສູ່ສາກົນມີຄວາມເຂັ້ມແຂງຂຶ້ນ. ມະຕິດັ່ງກ່າວນັ້ນ ກໍຖືວ່າໄດ້ເປັນເຂັມຊີ້ທິດເຮືອນທາງເນາະ ໃຫ້ແກ່ເຫຼົ່າຮົບສື່ມວນຊົນຂອງເຮົານີ້ ໃນການປະຕິບັດໜ້າທີ່ຕະຫຼອດໄລຍະ 30 ກວ່າປີຜ່ານມາເນາະ. ກໍມີຫຼາຍອັນເນາະ ທີ່ໄດ້ສ້າງສັນຜົນງານນັ້ນແຫຼະ ອັນພົ້ນເດັ່ນຢູ່ໃນວຽກງານສື່ມວນຊົນຂອງພວກເຮົານີ້ ໃນຕະຫຼອດໄລຍະຜ່ານມາ. ດັ່ງນັ້ນຫັ້ນ ກອງປະຊຸມໃຫຍ່ຄັ້ງທີ 1 ຂອງວຽກງານສື່ມວນຊົນທົ່ວປະເທດນີ້ ມັນມີຄວາມໝາຍຄວາມສຳຄັນຫຼາຍ. ເຖິງວ່າເວລາມັນຈະດົນ ແຕ່ວ່າກໍຄິດວ່າມັນມີຄວາມຈຳເປັນ. ມາຮອດປັດຈຸບັນນີ້ ພວກເຮົາຕ້ອງໄດ້ທົບທວນຄືນເນາະ ໄດ້ຕີລາຄາຄືນວ່າຜົນໃນການຈັດຕັ້ງປະຕິບັດມະຕິດັ່ງກ່າວນັ້ນເນາະ ໄດ້ມີຜົນໄດ້ຮັບແນວໃດເນາະ ແລະ ຍັງມີຈຸດອ່ອນຄ້າງຄາແນວໃດ. ອັນນີ້ນີ້ແນ່ນອນແລ້ວວ່າພວກເຮົາຕ້ອງໄດ້ມີການປັບຕົວເນາະ ຕ້ອງໄດ້ມີມະຕິໃໝ່ຫັ້ນແຫຼະ ຄັນຊິເວົ້າແລ້ວກໍຕ້ອງໄດ້ມີມະຕິໃໝ່. ເພາະວ່າເນື້ອໃນຈິດໃຈຂອງກອງປະຊຸມຄັ້ງທີ 1 ນີ້ ກໍເປັນການທົບທວນຄືນໝົດຫັ້ນແຫຼະເນາະ ວ່າຕະຫຼອດໄລຍະ 76 ປີນີ້ ສື່ມວນຊົນຂອງພວກເຮົານີ້ໄດ້ເຮັດຫຍັງແດ່ ມີຜົນງານອັນໃດແດ່ ຍັງມີຂໍ້ຄົງຄ້າງອັນໃດ ແລະ ພວກເຮົາຊິສືບຕໍ່ພັດທະນາແນວໃດ. ສຳລັບການພັດທະນາວຽກງານສື່ມວນຊົນໃນໄລຍະຕໍ່ໜ້າ ຈະຍຶດໝັ້ນແນວທາງການນຳພາຂອງພັກ ຄວບຄູ່ກັບການປັບຕົວໃຫ້ທັນກັບການປ່ຽນແປງຂອງເຕັກໂນໂລຊີ ແລະ ສະພາບການສື່ສານໃນຍຸກດິຈິຕອນ, ໂດຍຈະສຸມໃສ່ບາງຍຸດທະສາດຫຼັກຄື ຍົກລະດັບການປ່ຽນຜ່ານສູ່ດິຈິຕອນ, ພັດທະນາສື່ໃຫ້ເປັນສື່ດິຈິຕອນຫຼາຍເວທີ, ນຳໃຊ້ AI, Big Data ແລະ ເຕັກໂນໂລຊີໃໝ່ໆ ເພື່ອຍົກລະດັບການຜະລິດ ແລະ ເຜີຍແຜ່ຂ່າວສານ, ພັດທະນາບຸກຄະລາກອນສື່ມວນຊົນ, ສ້າງນັກຂ່າວ ແລະ ຜູ້ປະກອບວິຊາຊີບສື່ໃຫ້ມີຄວາມຮູ້ທັນສະໄໝ, ມີຈັນຍາບັນ, ທັກສະດິຈິຕອນ, ຄວາມສາມາດດ້ານພາສາ ແລະ ການນຳໃຊ້ AI ຢ່າງມີຄວາມຮັບຜິດຊອບ, ຍົກລະດັບຄຸນນະພາບເນື້ອຫາ, ຜະລິດເນື້ອຫາທີ່ຖືກຕ້ອງ, ວ່ອງໄວ, ໜ້າເຊື່ອຖື ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ, ພ້ອມທັງເພີ່ມເນື້ອຫາສ້າງສັນ ແລະ ການສື່ສານໃນຫຼາຍພາສາ ເພື່ອນຳສະເໜີພາບພົດຂອງລາວສູ່ສາກົນ, ປັບປຸງກົນໄກ ແລະ ລະບົບບໍລິຫານ, ປັບປຸງກົດໝາຍ, ນະໂຍບາຍ, ກົນໄກການເງິນ ແລະ ໂຄງສ້າງອົງການສື່ ເພື່ອໃຫ້ມີຄວາມຄ່ອງຕົວ, ທັນສະໄໝ, ເພື່ອໃຫ້ສາມາດເຊື່ອມໂຍງ ຫຼື ສາມາດແຂ່ງຂັນໄດ້, ເພີ່ມທະວີການຮ່ວມມືສາກົນ, ຂະຫຍາຍການຮ່ວມມືກັບອົງການສື່ຂອງປະເທດຕ່າງໆ ແລະ ອົງການສາກົນ ເພື່ອແລກປ່ຽນປະສົບການ, ພັດທະນາບຸກຄະລາກອນ ແລະ ຍົກລະດັບຄວາມສາມາດຂອງສື່ມວນຊົນລາວ. ຂ້າພະເຈົ້າຄິດວ່າມັນຕ້ອງໄດ້ເລັ່ງໃສ່ໃນການພັດທະນາບຸກຄະລາກອນ ເພື່ອຮອງຮັບກັບເງື່ອນໄຂໃໝ່, ໂດຍສະເພາະແມ່ນເງື່ອນໄຂຫັນໄປສູ່ດິຈິຕອນນີ້ເນາະ. ອັນນີ້ນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ເປັນບັນຫາທີ່ໜ້າຄິດ ແລະ ກໍໜ້າທີ່ວ່າຕ້ອງໄດ້ເອົາໃຈໃສ່ເປັນພິເສດໃນເລື່ອງບຸກຄະລາກອນນະ ເພື່ອຮອງຮັບໃຫ້ແກ່ການຫັນປ່ຽນໄປສູ່ລະບົບດິຈິຕອນນີ້. ເພາະມາຮອດທຸກມື້ນີ້ ບຸກຄະລາກອນຂອງພວກເຮົາກໍຄືພວກເຮົາຮູ້ນຳກັນ ສະພາບທັງໝົດນີ້ ກໍຖືວ່ານັບມື້ນັບຫຼຸດນ້ອຍຖອຍລົງທາງດ້ານຈຳນວນເນາະ. ທາງດ້ານຄຸນນະພາບນີ້ມັນເພິ່ນຮຽກຮ້ອງໃຫ້ຕ້ອງມີຄຸນນະພາບສູງ ໃຫ້ມັນທັນກັບຍຸກກັບສະໄໝນະ. ພ້ອມດຽວກັນນັ້ນ ຖັນແຖວສື່ມວນຊົນພວກເຮົານີ້ຍັງຂາດບໍ່ໄດ້ແມ່ນເລື່ອງແນວຄິດທິດສະດີເນາະ, ອັນນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ໜ້າເປັນຫ່ວງກ່ຽວກັບເລື່ອງການພັດທະນາບຸກຄະລາກອນ. ດັ່ງນັ້ນພວກເຮົາຕ້ອງໄດ້ເອົາໃຈໃສ່ແທ້ໆນີ້, ແຕ່ວ່າພັກລັດຂັ້ນເທິງເພິ່ນກໍເຫັນໄດ້ແລ້ວວ່າພວກເຮົາຕ້ອງໄດ້ເລັ່ງໃສ່, ຊິປ່ຽນຊິຫັນຫຍັງກໍຕາມ, ແຕ່ວ່າອັນອື່ນກໍຈຳເປັນຄືກັນ, ແຕ່ວ່າສຳຄັນທີ່ສຸດແມ່ນບຸກຄະລາກອນນີ້ ພວກເຮົາຕ້ອງມີຄວາມພ້ອມ ແລະ ຕ້ອງມີຄວາມພ້ອມໃນລະດັບອັນແນ່ນອນເນາະ ເພື່ອຈະກ້າວໄປສູ່ໃນການຫັນປ່ຽນໄປສູ່ລະບົບດິຈິຕອນນີ້. ນອກຈາກບຸກຄະລາກອນແລ້ວ ເລື່ອງພື້ນຖານໂຄງລ່າງອີ່ຫຍັງຕ່າງໆນີ້ກໍແນ່ນອນແລ້ວ ມັນຕ້ອງໄດ້ມີການລົງທຶນລົງຮອນໃຫ້ມັນທັນກັບຍຸກກັບສະໄໝວ່າຊັ້ນຊະເນາະ, ເຕັກໂນໂລຊີໃໝ່ໆ ກໍຄືໄທເຮົານີ້ເວົ້າໝົດແຫຼະ. ເລື່ອງວັດຖຸອຸປະກອນພື້ນຖານ ວັດຖຸເຕັກນິກອີ່ຫຍັງຕ່າງໆນີ້ ມັນກໍຍັງເປັນ ເອີ້ນວ່າບໍ່ເປັນລະບົບເນາະ, ຍັງມີເກົ່າແດ່ ມີໃໝ່ແດ່. ຊິໃຫ້ມັນຕອບສະໜອງເຊິ່ງກັນແລະກັນໄດ້ນີ້ກໍມີຄວາມຫຍຸ້ງຍາກ. ດັ່ງນັ້ນຫັ້ນ ການຫັນປ່ຽນມັນຕ້ອງເປັນລະບົບໃນລະດັບທີ່ແນ່ນອນ. ອັນນີ້ຂ້າພະເຈົ້າຄິດວ່າ ໜຶ່ງແມ່ນບຸກຄະລາກອນ, ສອງມາລະລະບົບເລື່ອງວັດຖຸອຸປະກອນເນາະ, ວັດຖຸເຕັກນິກນີ້ກໍຕ້ອງໄດ້ໃຫ້ມັນສົມຄູ່. ສຳລັບເປົ້າໝາຍຂອງສຳນັກຂ່າວສານປະເທດລາວ ຄືການສ້າງສື່ມວນຊົນລາວໃຫ້ມີຄວາມເປັນມືອາຊີບ, ທັນສະໄໝ, ໜ້າເຊື່ອຖື, ປັບຕົວທັນກັບຍຸກດິຈິຕອນ ແລະ ຍັງຄົງປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນ, ພ້ອມທັງເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເປັນທີ່ຮູ້ຈັກຫຼາຍຂຶ້ນໃນເວທີພາກພື້ນ ແລະ ສາກົນ. ທ່ານຜູ້ຊົມ, ພວກເຮົາຍັງມີບົດສຳພາດກ່ຽວກັບສື່ມວນຊົນທີ່ມີບົດບາດສຳຄັນໃນການໂຄສະນາແນວທາງນະໂຍບາຍຂອງພັກລັດ ລົງເຜີຍແຜ່ໃຫ້ແກ່ສັງຄົມໄດ້ຮັບຮູ້, ໂດຍສະເພາະໃນຂະແໜງທຸລະກິດໃນການໂຄສະນາຜະລິດສິນຄ້າ. ໃນໂອກາດກະກຽມການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດໄດ້ມີການສຳພາດນານາທັດສະນະຂອງທຸກຊັ້ນຄົນ ເຖິງຄວາມໝາຍຄວາມສຳຄັນຂອງວຽກງານສື່ມວນຊົນ. ທ່ານ ສິດທິໄຊ ເກດຕະວົງ ຄະນະຜູ້ອຳນວຍການສູງສຸດບໍລິສັດເບຍລາວ ຮັບຜິດຊອບວຽກງານກິດຈະການອົງກອນສັງຄົມ ແລະ ຄວາມຍືນຍົງ ໄດ້ໃຫ້ທັດສະນະຂອງສື່ມວນຊົນລາວ ພາຍຫຼັງສື່ມວນຊົນໄດ້ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຖືວ່າເປັນກອງປະຊຸມຄັ້ງປະຫວັດສາດທີ່ສຳຄັນຂອງສື່ມວນຊົນລາວ. ວຽກງານສື່ມວນຊົນຍິ່ງມີບົດບາດສຳຄັນ ແລະ ເປັນໜ້າທີ່ຍຸດທະສາດແຖວໜ້າຂອງພັກ ແລະ ລັດຖະບານ ເພື່ອເປັນກະບອກສຽງທີ່ແຫຼມຄົມ, ຕີຖອຍຂ່າວປອມ, ສ້າງຄວາມເຂົ້າໃຈທີ່ຖືກຕ້ອງ ແລະ ສ້າງຄວາມສາມັກຄີທົ່ວສັງຄົມ. ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຈະເປັນຂີດໝາຍປະຫວັດສາດ ແລະ ມີຄວາມໝາຍຄວາມສຳຄັນຍິ່ງໃນການສະຫຼຸບຕີລາຄາຄືນວຽກງານການເຄື່ອນໄຫວວຽກງານສື່ມວນຊົນໃນໄລຍະທີ່ຜ່ານມາ, ພ້ອມທັງກຳນົດຍຸດທະສາດສື່ມວນຊົນລາວຮອດປີ 2035. ເນາະ ພາຍຫຼັງທີ່ຮັບຊາບນຳກັນແລ້ວວ່າ ຄະນະໂຄສະນາອົບຮົມສູນກາງພັກນີ້ມີບົດບາດສຳຄັນໃນການຊີ້ນຳນຳພາວຽກງານສື່. ເພາະສະນັ້ນ ອັນນີ້ກໍເປັນຄັ້ງທຳອິດຂອງກອງປະຊຸມສື່ມວນຊົນເນາະ ທີ່ພາຍຫຼັງໄດ້ມີການສັບເຊື່ອນກົມດັ່ງກ່າວຫັ້ນໃຫ້ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ແຕ່ຜ່ານມາຜົນງານຂອງສື່ກໍຖືວ່າດີແລ້ວ, ເຮັດໄດ້ດີຫຼາຍແລ້ວ. ແຕ່ວ່າໃນອະນາຄົດເນາະ ເພື່ອເປັນການ ເຂົາເອີ້ນວ່າໃຫ້ມີການປັບປຸງເນາະ ພັດທະນາຢ່າງຕໍ່ເນື່ອງ ແລະ ສາມາດຕອບໂຕ້ ແລະ ທັນການກັບສະພາບການຂອງໂລກທີ່ມີການຜັນປ່ຽນຢ່າງໄວວາໃນຄັ້ງນີ້ ກໍຖືວ່າເພິ່ນເຮັດຖືກຕ້ອງແລ້ວເນາະ ທີ່ມີການໂຍກຍ້າຍສັບເຊື່ອນກົມດັ່ງກ່າວນີ້. ໃນນາມທັດສະນະຂອງພາກທຸລະກິດ, ວຽກງານສື່ນີ້ແມ່ນມີຄວາມສຳຄັນຫຼາຍ. ຖ້າວ່າໄດ້ຮັບການຊີ້ນຳນຳພາໂດຍກົງຈາກພັກຫັ້ນນະ, ມັນຈະບອກທິດທາງຂອງພວກເຮົາຢ່າງຊັດເຈນ ແລະ ກະໃຫ້ມວນຊົນນີ້ ຫຼືວ່າສັງຄົມຂອງເຮົານີ້ເຂົ້າໃຈເຖິງນະໂຍບາຍເນາະ ຕ່າງໆຂອງພັກ ແລະ ກະທິດທາງໃນການພັດທະນາສ້າງສາປະເທດຊາດຂອງພວກເຮົາໃຫ້ມັນໄປໃນທິດທາງທີ່ຊັດເຈນ, ຊື່ຕົງ, ແມ່ນຢຳ ແລະ ແນ່ນອນເນາະ. ອັນນີ້ກໍແມ່ນອັນໜຶ່ງທີ່ພວກຂ້າພະເຈົ້າໄດ້ເຫັນເນາະ. ຕໍ່ກັບທັດສະນະໃນຂົງເຂດເສດຖະກິດການຜະລິດ, ສື່ມວນຊົນຍິ່ງມີບົດບາດສຳຄັນຫຼາຍໃນການໂຄສະນາຜະລິດຕະພັນຂອງຊາດ, ໂດຍສະເພາະບໍລິສັດເບຍລາວໄດ້ຖືວຽກງານສື່ມວນຊົນເປັນຂະແໜງທີ່ສຳຄັນ, ເປັນກະບອກສຽງອັນແຫຼມຄົມ, ເປັນສື່ກາງໃຫ້ກັບສັງຄົມໄດ້ຮັບຮູ້ເຖິງຜະລິດຕະພັນຂອງຊາດລາວ. ພ້ອມນັ້ນ, ສື່ມວນຊົນລາວຍັງໄດ້ເຜີຍແຜ່ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ, ໂຄງການເບຍລາວສານຝັນໃຫ້ນ້ອງ ແລະ ໂຄງການອື່ນໆອີກໃນບໍລິສັດເບຍລາວ. ບໍລິສັດພວກຂ້າພະເຈົ້ານີ້ຜະລິດເຄື່ອງດື່ມທີ່ມີທາດເຫຼົ້າ, ແຕ່ກໍບໍ່ໝາຍຄວາມວ່າການຜະລິດເຄື່ອງດື່ມທີ່ມີທາດເຫຼົ້ານີ້ ຈະເຮັດການໂຄສະນາແບບໃຫ້ມັນເກີນໄປເນາະ, ກໍໃຫ້ມັນມີລັກສະນະວ່າ ອັນນີ້ແມ່ນເສດຖະກິດຂອງຊາດຂອງພວກເຮົາ, ເຊິ່ງເປັນເສົາຄ້ຳອັນໜຶ່ງທີ່ປະກອບສ່ວນໃນການສ້າງສາພັດທະນາປະເທດຊາດ ນັບຕັ້ງແຕ່ ສປປ ລາວ ໄດ້ສ້າງຕັ້ງຂຶ້ນມາ ແລະ ບໍລິສັດພວກເຮົານີ້ກໍມີການໄດ້ປະກອບສ່ວນຢ່າງຕໍ່ເນື່ອງ ແລະ ກໍມີລັກສະນະທ່າອ່ຽງເພີ່ມຂຶ້ນ. ອັນນີ້ກໍແມ່ນອັນໜຶ່ງທີ່ແມ່ນເປັນການຕອບໂຈດທີ່ພວກເຮົາໄດ້ຮັບແນວທາງ ແລະ ໄດ້ຮັບການມອບໝາຍຈາກຄະນະພັກຂັ້ນເທິງເນາະ ແລະ ມາສາມາດຊີ້ນຳນຳພາ ແລະ ປະຕິບັດ ແລະ ເຮັດໃຫ້ໝາກຜົນຂອງບໍລິສັດນີ້ມັນເກີດດອກອອກຜົນ ແລະ ມີການເຕີບໃຫຍ່ຂະຫຍາຍຕົວ. ຜ່ານມາການເຮັດວຽກລະຫວ່າງສື່ກັບບໍລິສັດນີ້ກໍຖືວ່າໄດ້ດີຫຼາຍ, ແຕ່ວ່າໃນອະນາຄົດພວກເຮົາອາດຈະເຮັດວຽກຮ່ວມກັນໃຫ້ໃກ້ຂຶ້ນກວ່າເກົ່າ, ໜັກແໜ້ນຂຶ້ນກວ່າເກົ່າ ແລະ ສື່ສານອອກໄປໃນທິດທາງລວງດຽວກັນ. ເຮັດແນວໃດໃຫ້ມັນເໝາະສົມ ແລະ ກະແທດເໝາະກັບການພັດທະນາຂອງສະຫະປະຊາຊາດແບບຍືນຍົງຫັ້ນ ຫຼືວ່າ SDG ຫັ້ນ. ທ່ານ ສິດທິໄຊ ເກດຕະວົງ ໄດ້ກ່າວຕື່ມອີກວ່າ ສື່ມວນຊົນລາວໃນຕໍ່ໜ້າຕ້ອງໄດ້ມີການຫັນປ່ຽນທາງດ້ານຈິນຕະນາການ, ວິໄສທັດ ແລະ ແບບແຜນເຮັດວຽກໃຫ້ມີຄວາມເປັນມືອາຊີບ, ວ່ອງໄວ ແລະ ແຫຼມຄົມ, ໂດຍສະເພາະແມ່ນການຫັນເປັນດິຈິຕອນ, ການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນການຜະລິດເນື້ອຫາ ເພື່ອຕອບສະໜອງຄວາມຕ້ອງການຂໍ້ມູນຂ່າວສານຂອງສັງຄົມ ແລະ ສາມາດຕອບໂຕ້ກັບຫາງສຽງສັງຄົມ ຫຼື ຂໍ້ມູນບິດເບືອນໃນໂລກສັງຄົມອອນລາຍໃຫ້ທັນການ. ການຮັບຊື້ໝາກເຜັດທີ່ຜະລິດຈາກບັນດາຊາວກະສິກອນລາວສົ່ງອອກໄປປ້ອນໂຮງງານໃນການຜະລິດກິມຈິຢູ່ສາທາລະນະລັດເກົາຫຼີ ບໍ່ພຽງແຕ່ຈະເປັນການສ້າງລາຍຮັບໃຫ້ແກ່ບັນດາຊາວກະສິກອນ, ແຕ່ວ່າຍັງເປັນການສ້າງວຽກເຮັດງານທຳໃນຊົນນະບົດ, ແຕ່ກໍຍັງເປັນການສົ່ງເສີມສາຍພົວພັນທາງດ້ານເສດຖະກິດ ແລະ ການຄ້າລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີໃຫ້ນັບມື້ນັບດີຍິ່ງຂຶ້ນ. ເອົາມາຕໍ່ຍອດນີ້ ທ່ານນາງ ອານິດ ສີວິໄຊ ປະທານບໍລິສັດທະເວວ ພັດທະນາການກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ການເຊັນສັນຍາ MOU ກັບບໍລິສັດເຢໂຊດາມ ໃນກາງເດືອນມິຖຸນາ 2026 ກ່ຽວກັບການຜະລິດ ແລະ ສະໜອງສິນຄ້າກະສິກຳ ເຊັ່ນ ໝາກເຜັດ ເພື່ອສົ່ງປ້ອນໂຮງງານຜະລິດກິມຈິຢູ່ສາທາລະນະລັດເກົາຫຼີ 14 ໂຕນຕໍ່ອາທິດໃນເບື້ອງຕົ້ນ. ການຮ່ວມມືໃນຄັ້ງນີ້ຖືເປັນບາດກ້າວສຳຄັນໃນການພັດທະນາຂະແໜງກະສິກຳລາວ, ໂດຍສະເພາະແມ່ນການປູກໝາກເຜັດເພື່ອການຄ້າ ໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດສາກົນ. ພວກເຮົາກໍມີໂອກາດທີ່ວ່າໄດ້ພົບກັບປະທານຂອງບໍລິສັດກິມຈິເພິ່ນ ເຢໂຊດາມເນາະ, ເພິ່ນເປັນໜຶ່ງໃນສີ່ຂອງບໍລິສັດຜະລິດກິມຈິທີ່ມີຄຸນນະພາບ ແລະ ຖືວ່າໄດ້ຂາຍດີທີ່ສຸດຂອງປະເທດເກົາຫຼີເພິ່ນ ແລະ ກໍເປັນໂຮງງານໜຶ່ງໃນສີ່ທີ່ວ່າໃຫຍ່ທີ່ສຸດຂອງປະເທດເກົາຫຼີ. ພວກເຮົາໄດ້ມີໂອກາດໃນວັນທີ 18 ເນາະ, ພວກເຮົາໄດ້ເຊັນ MOU ກັນເນາະ, ໃນວັນທີ 18 ນີ້ແມ່ນວ່າພວກເຮົາຈະຕອບສະໜອງວັດຖຸດິບ, ຕົວຢ່າງແມ່ນວ່າໝາກເຜັດກ່ອນ ແລ້ວກະຫົວຜັກກາດຂາວເນາະ ທີ່ວ່າໃຫ້ພວກເຮົາເປັນຄົນປູກ. ອາທິດໜຶ່ງເພິ່ນຈະນຳໃຊ້ຈາກພວກເຮົາຫັ້ນຫຼາຍ, ແຕ່ວ່າປັດຈຸບັນພວກເຮົານີ້ບໍ່ສາມາດຕອບສະໜອງໃຫ້ເພິ່ນໄດ້ເທື່ອ, ເພາະຍັງເປັນຂັ້ນເລີ່ມຕົ້ນ. ເຮົາກໍບໍ່ຮູ້ວ່າເພິ່ນຊື້ຫຼາຍ ຕ້ອງການຫຼາຍ, ແຕ່ຄວາມຈິງລະແມ່ນວ່າເພິ່ນຊື້ຫຼາຍທີ່ສຸດເລີຍ. ປັດຈຸບັນນີ້ແມ່ນວ່າເພິ່ນຢາກໄດ້ໜຶ່ງຕູ້ຄອນເທນເນີເນາະ, ມູນຄ່ານີ້ກໍຄືສູງສົມຄວນ. ຂໍໃຫ້ປະຊາຊົນຂອງພວກເຮົານີ້ປູກໃຫ້ເພິ່ນ. ບໍ່ຕ້ອງຫ່ວງເລີຍວ່າແນວພັນບໍ່ ຫຼືວ່າເມັດພັນ ຫຼືວ່າເຕັກນິກດ້ານວິຊາການ ເພິ່ນຈະເອົາມາໃຫ້ພວກເຮົາເອງໂຕນີ້ເນາະ, ເພື່ອເອົາມາໃຫ້ປະຊາຊົນເຮົາ. ຖ້າທ່ານໃດທີ່ວ່າສົນໃຈຢາກປູກ ຫຼືວ່າຢາກນຳແນວພັນເຮົາໄປທົດລອງ ແມ່ນສາມາດປູກ ແລ້ວເພິ່ນກໍເກັບຄືນເຂົ້າສູ່ໂຮງງານເພິ່ນ ເພື່ອປ້ອນໂຮງງານເພິ່ນ ແລະ ກໍເປັນການຜະລິດກິມຈິຂອງເພິ່ນ. ໃນອະນາຄົດເພິ່ນເອງກະຕັ້ງໃຈວ່າຢາກມາຜະລິດຢູ່ໃນປະເທດລາວເຮົາ, ເພາະສະນັ້ນເຮັດແນວໃດທີ່ພວກເຮົາຄົນລາວທຸກຄົນຊ່ວຍກັນຕໍ່ຍອດນຳກັນວ່າ ປູກໝາກເຜັດແບບໃດທີ່ວ່າໃຫ້ໄດ້ຄຸນນະພາບບໍ່ ຫຼືວ່າເຮົາສາມາດມີຜັກບໍ່ ຫຼືວ່າວັດຖຸດິບຕ່າງໆທີ່ເພິ່ນຕ້ອງການສະໜອງເຂົ້າໃນໂຮງງານກິມຈິຂອງເພິ່ນ, ເພິ່ນກໍຍິນດີ. ອີກຢ່າງໜຶ່ງທີ່ຂ້າພະເຈົ້າຢາກຮຽກຮ້ອງໃຫ້ປະຊາຊົນໝົດທຸກທ່ານທີ່ວ່າມີຄວາມສົນໃຈທີ່ວ່າຢາກເຮັດກະສິກຳ ຫຼືວ່າພວກເຮົາເຮັດມາແລ້ວ, ດັ້ງເດີມຂອງພວກເຮົາກໍມີມູນເຊື້ອເຮັດກະສິກຳມາແລ້ວ, ພຽງແຕ່ພວກເຮົາມາຕໍ່ຍອດນີ້ ເຮົາກໍບໍ່ຍາກ. ບາງເທື່ອນີ້ເຮົາອາດຈະປູກໄດ້ໜ້ອຍໜຶ່ງຫຼືຫຼາຍກໍຢ່າ, ແຕ່ວ່າຂໍພຽງແຕ່ພວກເຮົາເຮັດສະໝ່ຳສະເໝີ. ຈຸດປະສົງຂອງພວກເຮົາແມ່ນວ່າ ສິ່ງທີ່ພວກເຮົາເຮັດ ຢາກນຳສະເໜີໃຫ້ທຸກຄົນເຫັນ. ໃນເມື່ອທຸກຄົນເຫັນແລ້ວ ຫຼາຍຄົນເພິ່ນສົນໃຈ, ຄືຕ່າງປະເທດເພິ່ນສົນໃຈ, ຂ້າພະເຈົ້າເອງນີ້ແຫຼະກໍດີໃຈທີ່ວ່າເພິ່ນເຫັນເຖິງວ່າເຮົາເຮັດນ້ອຍກໍຢ່າ, ເຮົາບໍ່ມີເຕັກນິກບໍ່ ມີຫຍັງກໍຢ່າ, ແຕ່ວ່າເພິ່ນມາຮ່ວມກັບພວກເຮົາ ແລະ ກໍນຳເຕັກໂນໂລຢີມາໃຫ້ເຮົາ, ນຳວິທີການປູກມາໃຫ້ພວກເຮົາ. ປູກແລ້ວເພິ່ນກະເກັບເຂົ້າໂຮງງານເພິ່ນອີກ, ປ້ອນໂຮງງານເພິ່ນອີກ. ຂໍພຽງແຕ່ພວກເຮົານີ້ສາມັກຄີກັນນີ້ ເຊື່ອວ່ານີ້ລາຍຮັບນີ້ສູງແນ່ນອນສຳລັບໝາກເຜັດເພິ່ນ. ບໍ່ຕ້ອງຫ່ວງອີກວ່າເລື່ອງທີ່ວ່າຜະລິດມາແລ້ວບໍ່ໄດ້ຂາຍ ຫຼືວ່າຊອກຕະຫຼາດນີ້ບໍ່ຫ່ວງເລີຍ, ເພາະວ່າເພິ່ນຊື້ມະຫາສານອີ່ຫຼີ. ເພິ່ນຂໍໃຫ້ພວກເຮົານີ້ປູກໃຫ້ພວກເພິ່ນນີ້ແມ່ນຫຼາຍສິບໂຕນຕໍ່ອາທິດ, ແຕ່ວ່າພວກເຮົານີ້ຍັງຮັບບໍ່ໄດ້ເທື່ອ. ດຽວນີ້ເພິ່ນກະໃຫ້ເຮົາສະໜອງໃຫ້ຕາມຄວາມອາດສາມາດຂອງພວກເຮົາກ່ອນ. ແລະ ພວກເຮົານີ້ ປະຊາຊົນທັງຫຼາຍນີ້ ຂ້າພະເຈົ້າເອງກໍຢາກໃຫ້ຮຽກຮ້ອງວ່າໃຫ້ຊ່ວຍກັນ, ໃຫ້ຊ່ວຍກັນເຮັດຫຍັງ? ໃຫ້ຊ່ວຍກັນລິເລີ່ມປູກໃນສິ່ງທີ່ພວກເຮົາຖະໜັດ ຫຼື ພວກເຮົາມີຄວາມສາມາດຢູ່ແລ້ວ. ເພື່ອໃຫ້ໄດ້ຜົນຜະລິດຕອບສະໜອງເຂົ້າໂຮງງານກິມຈິຂອງເພິ່ນ. ໃນອະນາຄົດບໍ່ແນ່ອາດຈະມີໂຮງງານກິມຈິຢູ່ລາວກໍເປັນໄດ້ເຈົ້າ. ພາຍໃຕ້ການຮ່ວມມືດັ່ງກ່າວ, ຝ່າຍສາທາລະນະລັດເກົາຫຼີຈະໃຫ້ການສະໜັບສະໜູນດ້ານແນວພັນ, ເຕັກນິກການຜະລິດ ແລະ ການຮັບຊື້ຜົນຜະລິດຕາມຂໍ້ຕົກລົງ ເພື່ອຮັບປະກັນຕະຫຼາດຮອງຮັບໃຫ້ແກ່ຊາວກະສິກອນ. ເຊິ່ງການຮ່ວມມືໃນຄັ້ງນີ້ບໍ່ພຽງແຕ່ຈະຊ່ວຍສ້າງລາຍຮັບໃຫ້ແກ່ກະສິກອນລາວເທົ່ານັ້ນ, ແຕ່ຍັງເພີ່ມມູນຄ່າໃຫ້ແກ່ຜົນຜະລິດຂອງລາວ ແລະ ເປີດໂອກາດໃນການຂະຫຍາຍການສົ່ງອອກສິນຄ້າກະສິກຳໄປຍັງຕະຫຼາດຕ່າງປະເທດ. ການຮ່ວມມືດັ່ງກ່າວນີ້ຄາດວ່າຈະເປັນໂອກາດສຳຄັນໃນການຍົກລະດັບລາຍຮັບຂອງຊາວກະສິກອນ, ສ້າງວຽກເຮັດງານທຳໃນຊົນນະບົດ ແລະ ສົ່ງເສີມສາຍພົວພັນທາງດ້ານເສດຖະກິດ ແລະ ການຄ້າ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນ. ມາຕໍ່ທີ່ເລື່ອງການສ້າງຕັ້ງຕາແສງ. ເມືອງສີໂຄດຕະບອງໄດ້ປະກາດແລ້ວ ຕາແສງໜອງໜ້ຽວ ຕາແສງໜອງໜ້ຽວ ແລ້ວກໍຕາແສງສີໄຄ. ເຈົ້າ ອັນນີ້ແມ່ນປະກາດໄລ່ໆກັນເລີຍ. ເນາະ ຄືພິທີປະກາດການຈັດຕັ້ງຕາແສງໜອງໜ້ຽວ ເມືອງສີໂຄດຕະບອງ ຈັດຂຶ້ນວັນທີ 24 ມິຖຸນາ 2026 ທີ່ຕາແສງໜອງໜ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍທ່ານ ທະວີໄຊ ເໝົາສົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ທ່ານນາງ ວິລະວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ອິນປອງ ທຸມມາ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງເມືອງສີໂຄດຕະບອງ, ພ້ອມດ້ວຍຄະນະນຳເມືອງ, ຫ້ອງການຂະແໜງການ, ນາຍບ້ານແປດບ້ານ, ຕະຫຼອດຮອດພະນັກງານວິຊາການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຕາແສງໜອງໜ້ຽວຕັ້ງຢູ່ໃຈກາງເມືອງທາງທິດຕາເວັນອອກຂອງນະຄອນຫຼວງວຽງຈັນ, ເປັນເຂດທົ່ງພຽງທີ່ມີຄວາມອຸດົມສົມບູນ ແລະ ເປັນຈຸດເຊື່ອມຕໍ່ເສດຖະກິດທີ່ສຳຄັນ ດ້ວຍເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ ແລະ ເສັ້ນທາງຫຼັກໜອງແຕ່ງ-ບ້ານໃໝ່. ພື້ນທີ່ດັ່ງກ່າວມີທ່າແຮງໂດດເດັ່ນທາງດ້ານການບໍລິການຕະຫຼາດກະສິກຳ, ການຂົນສົ່ງສິນຄ້າ ແລະ ມີສະຖານທີ່ທ່ອງທ່ຽວທາງທຳມະຊາດວັດທະນະທຳທີ່ຫຼາກຫຼາຍ ເຊັ່ນ ຕາດມູນ, ວັດດ່ານສິນໄຊ ແລະ ວັດຈຳປາແດງ. ຕາແສງໜອງໜ້ຽວມີໂຄງປະກອບພື້ນຖານກວມເອົາແປດບ້ານ ຄື ທົ່ງປົ່ງ, ນາເລົ່າ, ໜອງໜ້ຽວ, ໜອງແຕ່ງເໜືອ, ໜອງແຕ່ງໃຕ້, ຈັນສະຫວ່າງ, ວຽງຄຳ ແລະ ຈຳປາ, ໂດຍມີພົນລະເມືອງທັງໝົດ 34,177 ຄົນ. ວຽກງານການບໍລິການໄດ້ມີການຈັດວາງບຸກຄະລາກອນທີ່ຮຽນຈົບວິຊາຊີບກົດໝາຍ ແລະ ໄອທີ ເພື່ອກຽມພ້ອມຮັບໃຊ້ປະຊາຊົນ ການບໍລິການແບບທັນສະໄໝ. ຕາແສງໜອງໜ້ຽວໄດ້ນຳໃຊ້ລະບົບດິຈິຕອນເຂົ້າມາຊ່ວຍໃນການບໍລິຫານງານລະບົບປະຕູດຽວ, ພ້ອມໃຫ້ບໍລິການເອກະສານ 55 ລາຍການ, ຄ່າທຳນຽມຊັບສິນ ແລະ ອາກອນ ຜ່ານລະບົບເອເລັກໂທຣນິກຢ່າງໂປ່ງໃສ. ວຽກໂຄງລ່າງສຳເລັດການປັບປຸງຫ້ອງການ, ຕິດຕັ້ງລະບົບເຄືອຂ່າຍອິນເຕີເນັດຄວາມໄວສູງ ເພື່ອຮັບປະກັນການບໍລິການທີ່ວ່ອງໄວ. ການສ້າງຕັ້ງຕາແສງໜອງໜ້ຽວຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດ ໃຫ້ໃກ້ຊິດກັບປະຊາຊົນ ເພື່ອເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມ ໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ເຈົ້າ, ນອກຈາກການປະກາດສ້າງຕັ້ງຕາແສງໜອງໜ້ຽວແລ້ວເນາະ ເຈົ້າ ໃນມື້ວັນທີ 24 ມິຖຸນາທີ່ຜ່ານມາ ແລະ ໃນມື້ວັນທີ 25 ມິຖຸນານີ້ກໍໄດ້ມີພິທີປະກາດສ້າງຕັ້ງຕາແສງສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສຳລັບຕາແສງສີໄຄນີ້ແມ່ນຢູ່ບ້ານອາກາດເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕາແສງສີໄຄນີ້ແມ່ນຕັ້ງຢູ່ຈຸດຍຸດທະສາດໃຈກາງເມືອງ, ມີທ່າແຮງທີ່ໂດດເດັ່ນທາງດ້ານເສດຖະກິດ, ການຄ້າ, ການບໍລິການ, ເນື່ອງຈາກວ່າເປັນທີ່ຕັ້ງສະໜາມບິນສາກົນວັດໄຕ, ສູນການຄ້າ, ສະຖາບັນການເງິນ ແລະ ມີສະຖານທີ່ທ່ອງທ່ຽວແຄມຂອງ. ຕາແສງດັ່ງກ່າວນີ້ກວມເອົາເນື້ອທີ່ແມ່ນ 1,049,683 ຕາແມັດ, ປະກອບມີ 22 ບ້ານ ແລະ ມີພົນລະເມືອງທັງໝົດແມ່ນ 25,717 ຄົນ. ກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ໂດຍອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ແຂວງເຊກອງ. ໃນພິທີ ພະອາຈານໃຫຍ່ປະລິນຍາເອກ ດຳລົງ ພິມມະຈັກ ຮອງປະທານອົງການພຸດທະສາສະໜາສຳພັນລາວສູນກາງ, ຫົວໜ້າກຳມາທິການການຕ່າງປະເທດສູນກາງອົງການພຸດທະສາສະໜາສຳພັນລາວ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ນີ້ ບໍ່ພຽງແຕ່ເປັນເຂັມຊີ້ທິດເຍືອງທາງໃຫ້ແກ່ການເຄື່ອນໄຫວວຽກງານພຸດທະສາສະໜາໃນທົ່ວປະເທດເທົ່ານັ້ນ, ແຕ່ຍັງເປັນການປົກປັກຮັກສາວັດທະນະທຳອັນດີງາມ ແລະ ສ້າງຄວາມສາມັກຄີປອງດອງລະຫວ່າງຊັ້ນຄົນໃນສັງຄົມ, ເພື່ອສ້າງຄວາມຮັບຮູ້ໃຫ້ພະສົງສາມະເນນ ແລະ ພາກສ່ວນກ່ຽວຂ້ອງໃຫ້ເຂົ້າໃຈຢ່າງເລິກເຊິ່ງ ຕໍ່ກັບທິດທາງແຜນການ 5 ປີຂອງອົງການພຸດທະສາສະໜາສຳພັນລາວ ເພື່ອຫັນເອົາມະຕິມາເປັນແຜນງານໃນກິດຈະກຳຕົວຈິງ ໃຫ້ສອດຄ່ອງກັບຈຸດພິເສດ ແລະ ທ່າແຮງຂອງແຂວງ. ຈາກນັ້ນໃນກອງປະຊຸມຍັງໄດ້ຜ່ານວິໄສທັດ, ທິດທາງແຜນການວຽກງານຈຸດສຸມ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນລາວ ແລະ ຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9. ໃນໂອກາດນີ້ ທ່ານນາງ ຄຳເສັງ ທຸມມະວົງສາ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງເຊກອງ ໄດ້ມີຄຳເຫັນເນັ້ນໜັກໃຫ້ອົງການພຸດທະສາສະໜາສຳພັນລາວແຂວງເຊກອງ ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມຂອງພຸດທະສາສະໜາ, ຄຽງຄູ່ກັບການຊຸກຍູ້ສ້າງຄວາມສາມັກຄີພາຍໃນໃຫ້ໜັກແໜ້ນ, ພ້ອມກັນຫັນລົງເຮັດວຽກຢູ່ຮາກຖານຢ່າງແຂງແຮງ. ພ້ອມນີ້ກໍໃຫ້ອົງການພຸດທະສາສະໜາສຳພັນລາວຂັ້ນແຂວງ, ເມືອງ ແລະ ວັດເທດສະໜາເຜີຍແຜ່ແນະນຳອອກຕົນຍາດໂຍມ ມີນ້ຳໃຈຊຸກຍູ້ການຜະລິດ, ແກ້ໄຂຊີວິດການເປັນຢູ່ ແລະ ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າໃຫ້ໝັ້ນຄົງ ແລະ ຍືນຍົງຍາວນານ. ໄດ້ມີການເປີດໂຄງການລົດຖີບໄຟຟ້າລາວອີໄບ ເພື່ອສ້າງນະຄອນປາກເຊໃຫ້ກາຍເປັນຕົວເມືອງສີຂຽວ, ຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟ ແລະ ສົ່ງເສີມການທ່ອງທ່ຽວແບບອະນຸລັກສິ່ງແວດລ້ອມ ຢູ່ແຂວງຈຳປາສັກ. ໃນພິທີ ທ່ານ ດວງປັນຍາ ວໍລະວົງ ໃນນາມຜູ້ຮ່ວມກໍ່ຕັ້ງ ແລະ ຕາງໜ້າບໍລິສັດ ສ່ຽວໝິວ ເທັກໂນໂລຢີ ຈຳກັດ ໄດ້ໃຫ້ກຽດກ່າວຈຸດປະສົງ ແລະ ລາຍງານຄວາມເປັນມາຂອງໂຄງການວ່າ ໂລກຂອງພວກເຮົາພວມຜ່ານຜ່າການປ່ຽນແປງຄັ້ງໃຫຍ່ ໂດຍສະເພາະສິ່ງທີ່ທ້າທາຍດ້ານສິ່ງແວດລ້ອມ ແລະ ການຫັນປ່ຽນດ້ານພະລັງງານ, ເຊິ່ງບໍ່ແມ່ນເລື່ອງໄກຕົວ ແລະ ເປັນໜ້າທີ່ຂອງທຸກຄົນທີ່ຈະໄດ້ຮ່ວມກັນຮ່ວມມືແກ້ໄຂ. ດ້ວຍແຮງບັນດານໃຈດັ່ງກ່າວ, ບໍລິສັດ ສ່ຽວໝິວ ເທັກໂນໂລຢີ ຈຳກັດ ຈຶ່ງໄດ້ສ້າງຕັ້ງ ແລະ ໄດ້ຮັບທຶນການຈົດທະບຽນວິສາຫະກິດຢ່າງເປັນທາງການ ແລະ ເປັນການຮ່ວມທຶນລະຫວ່າງນັກລົງທຶນລາວ ແລະ ນັກລົງທຶນຈາກ ສປ ຈີນ ໂດຍມີທຶນຈົດທະບຽນ 10 ຕື້ກີບ, ເຊິ່ງເປັນການຢັ້ງຢືນເຖິງຄວາມມຸ່ງໝັ້ນອັນແຮງກ້າ ທີ່ຈະນຳເອົາການບໍລິການດ້ານເຕັກໂນໂລຊີທີ່ທັນສະໄໝ ແລະ ບໍລິການລົດໃຫ້ເຊົ່າທີ່ໄດ້ມາດຕະຖານສາກົນຮັບໃຊ້ສັງຄົມລາວ. ລົດຖີບໄຟຟ້າເປັນທາງເລືອກທີ່ຊ່ວຍປະຢັດຄ່າໃຊ້ຈ່າຍດ້ານພະລັງງານໃນການເດີນທາງປະຈຳວັນຢ່າງແທ້ຈິງ, ທັງເປັນການຕອບແທນຄືນສູ່ຊຸມຊົນ. ພວກເຮົາເຊື່ອໝັ້ນວ່າລົດຖີບໄຟຟ້າຮັບໃຊ້ສັງຄົມ ຈະເປັນສ່ວນໜຶ່ງໃນການຍົກລະດັບຊີວິດການເປັນຢູ່ຂອງຊາວນະຄອນປາກເຊ. ອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວທີ່ມາຢ້ຽມຢາມ ແລະ ສ້າງພາບລັກກາຍເປັນເມືອງທີ່ທັນສະໄໝ, ພະລັງງານສະອາດ ໃຫ້ແກ່ແຂວງຈຳປາສັກ. ພ້ອມນີ້ກໍໄດ້ນຳສະເໜີຂໍ້ມູນດ້ານເຕັກນິກ, ວິທີການນຳໃຊ້ ແລະ ລະບົບແອັບພລິເຄຊັນ. ໂອກາດນີ້ ທ່ານ ສະໜັນ ສີດາວົງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງຈຳປາສັກ ກໍໄດ້ມີການກ່າວຄຳເຫັນວ່າ ການເປີດຕົວລົດຖີບໄຟຟ້າຮັບໃຊ້ສັງຄົມໃນຄັ້ງນີ້ ຖືເປັນບາດກ້າວອັນສຳຄັນ ແລະ ເປັນຂີດໝາຍໃໝ່ໃນການຫັນປ່ຽນວິຖີຊີວິດການສັນຈອນຂອງພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ລວມເຖິງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ກ້າວໄປສູ່ການນຳໃຊ້ພະລັງງານສະອາດ, ຮັກສາຄວາມສະອາດທີ່ບໍລິສຸດໃຫ້ກັບຕົວເມືອງ, ເປັນທາງເລືອກໃໝ່ໃນການເດີນທາງທີ່ປະຢັດ, ເໝາະສົມກັບທຸກເພດທຸກໄວ. ແຂວງຄຳມ່ວນໄດ້ມີການຈັດກອງປະຊຸມການກຽມຄວາມພ້ອມໃນການຈັດກິດຈະກຳປັ່ນລົດຖີບເພື່ອສົ່ງເສີມການທ່ອງທ່ຽວ. ໃນກອງປະຊຸມຕາງໜ້າບໍລິສັດ Clean Adventure ຈຳກັດຜູ້ດຽວ ໃນນາມຜູ້ຮັບຜິດຊອບຈັດກິດຈະກຳ ໄດ້ນຳສະເໜີແຜນງານ, ເສັ້ນທາງການປັ່ນ, ຮູບແບບການແຂ່ງຂັນ, ການປະຊາສຳພັນ ແລະ ມາດຕະການຮອງຮັບດ້ານຄວາມປອດໄພ ເພື່ອໃຫ້ການຈັດງານເປັນໄປດ້ວຍຄວາມຮຽບຮ້ອຍ ແລະ ມີປະສິດທິພາບ. ໂອກາດນີ້ ທ່ານ ເດດສັກດາ ມະນີຄຳ ໄດ້ເນັ້ນວ່າ ການຈັດກິດຈະກຳຄັ້ງນີ້ ມີຈຸດປະສົງເພື່ອໂຄສະນາ ແລະ ສົ່ງເສີມທ່າແຮງດ້ານການທ່ອງທ່ຽວຂອງແຂວງຄຳມ່ວນ, ດຶງດູດນັກທ່ອງທ່ຽວ ແລະ ນັກກິລາປັ່ນລົດຖີບເຂົ້າຮ່ວມເປັນຈຳນວນຫຼາຍ, ພ້ອມທັງເປີດກວ້າງໃຫ້ບັນດາພາກສ່ວນສະເໜີແນວຄິດ ແລະ ຄຳເຫັນ ເພື່ອໃຫ້ການຈັດງານມີຄວາມຄຶກຄື້ນ, ສ້າງບັນຍາກາດທີ່ດີ ແລະ ສົມກັບການເປັນກິດຈະກຳສົ່ງເສີມການທ່ອງທ່ຽວຂອງແຂວງ. ພ້ອມກັນນັ້ນ, ປະທານກອງປະຊຸມຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຮ່ວມມືກັນກະກຽມຄວາມພ້ອມໃນທຸກດ້ານ, ໂດຍສະເພາະການຈັດການດ້ານຄວາມປອດໄພ, ການອຳນວຍຄວາມສະດວກ, ການຄວບຄຸມຈະລາຈອນ, ການແພດສຸກເສີນ, ລວມເຖິງງົບປະມານ ເພື່ອຮັບປະກັນໃຫ້ການແຂ່ງຂັນດຳເນີນໄປຢ່າງປອດໄພ ແລະ ຜູ້ເຂົ້າຮ່ວມທຸກຄົນສາມາດເຂົ້າເສັ້ນໄຊໄດ້ຕາມເປົ້າໝາຍ. ສຳລັບການຈັດກິດຈະກຳທ່າແຂກ Biking Challenge 2026 ໃນຄັ້ງນີ້, ນອກຈາກຈະເປັນການສົ່ງເສີມການທ່ອງທ່ຽວ ແລະ ເຜີຍແຜ່ແຫຼ່ງທ່ອງທ່ຽວຂອງແຂວງຄຳມ່ວນແລ້ວ, ຍັງເປັນການສົ່ງເສີມການອອກກຳລັງກາຍເພື່ອສຸຂະພາບ, ກະຕຸ້ນກິດຈະກຳດ້ານເສດຖະກິດ, ການຄ້າ ແລະ ການບໍລິການ, ເຊິ່ງຈະຊ່ວຍສ້າງລາຍຮັບ ແລະ ສ້າງຄວາມຄຶກຄື້ນໃຫ້ແກ່ແຂວງຄຳມ່ວນອີກດ້ວຍ. ໝົດເວລາສຳລັບການລາຍງານຂ່າວເຊົ້າແຕ່ພຽງເທົ່ານີ້, ແລ້ວພົບກັບທີມຂ່າວໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.